ບໍ່ຄວນຊື້ເຮືອນໃນໝູ່ບ້ານຈັດສັນເດັດຂາດ ຖ້າເຈົ້າຍັງບໍ່ຮູ້ສາມສິ່ງນີ້. ບ້ານງາມໆ ທຳເລດີໆ ຄຳໂຄສະນາເຫຼົ່ານີ້ເຮັດໃຫ້ຫຼາຍຄົນຫວັ່ນໄຫວ. ແຕ່ດຽວກ່ອນ, ກ່ອນຈະຕັດສິນໃຈຊື້ບ້ານໃນໝູ່ບ້ານຈັດສັນ, ທ່ານແນ່ໃຈແລ້ວວ່າຮູ້ຈັກສາມສິ່ງນີ້? ໜຶ່ງ, ຄວາມເປັນມາຂອງໂຄງການ ເຊັ່ນ ເຈົ້າຂອງໂຄງການຫັ້ນແມ່ນໃຜ? ເຄີຍເຮັດໂຄງການໃດມາກ່ອນບໍ່? ຫຼື ມີປະສົບການດ້ານໃດ? ເປັນຫຍັງຈຶ່ງເລືອກທີ່ຕັ້ງຢູ່ບ່ອນນີ້ ແລະ ມີໂຄງການລັດໃດບໍ່ທີ່ອາດຈະຖືກຫວນຄືນໃນບໍລິເວນນີ້? ສອງ, ຄຸນນະພາບ ແລະ ການຮັບປະກັນ ເຊັ່ນ ເບິ່ງລັກສະນະການກໍ່ສ້າງ ລວມໄປເຖິງວັດສະດຸທີ່ພວກເຂົາໄດ້ນຳໃຊ້, ເຊິ່ງເບິ່ງໄດ້ຈາກເຮືອນຕົວຢ່າງ ຫຼື ເຮືອນທີ່ລູກຄ້າໄດ້ຊື້ໄປແລ້ວ ບວກກັບເຮືອນທີ່ກຳລັງກໍ່ສ້າງຢູ່. ສິ່ງສຳຄັນຕໍ່ມາຕ້ອງຖາມເຖິງການຮັບປະກັນ ແລະ ບໍລິການຫຼັງການຂາຍໃຫ້ລະອຽດ. ສາມ, ສິ່ງທີ່ທ່ານຈະໄດ້ ແລະ ສິ່ງທີ່ທ່ານຈະເສຍ ເຊັ່ນ ເມື່ອທ່ານຊື້ເຮືອນແລ້ວ, ນອກຈາກເຮືອນທ່ານຈະໄດ້ຫຍັງແດ່? ແລະ ທີ່ສຳຄັນບໍ່ແພ້ກັນກໍຄື ມີລາຍການຫຍັງແດ່ທີ່ຕ້ອງໄດ້ຈ່າຍເພີ່ມ, ເປັນຕົ້ນແມ່ນທຳນຽມໃນການໂອນໃບຕາດິນ ແລະ ຄ່າສ່ວນກາງທີ່ລູກຄ້າຕ້ອງຈ່າຍແມ່ນເທົ່າໃດ? ຮູ້ແບບນີ້ແລ້ວ, ຄັ້ງໜ້າຈະຊື້ບ້ານຈັດສັນ, ຢ່າລືມເຊັກສາມສິ່ງນີ້ໃຫ້ຄົບ, ເພາະວ່າບ້ານບໍ່ແມ່ນພຽງທີ່ຢູ່, ແຕ່ທັງຊີວິດທີ່ທ່ານຕ້ອງອາໄສຢູ່ນຳ.